ແລກໆ ບີບບັກນາວໃສ່ກ່ອນ ເພີ່ມຄວາມສົ້ມ. ຍຸງມັກສົ້ມ ຍຸງກໍໃສ່ສອງປຽງ. ເປັນຄົນມັກກິນສົ້ມຢູ່ລະ ເພາະເປັນຄົນມີຫວານໃນໂຕຄົນເດ້. ສະບາຍດີ. ເອົາ ພາກິນພາໂລດ EP ນີ້ ເປີດຄິວກັນແບບພິດສະດານ. ເປັນຫຍັງກູຕ້ອງເປີດຄິວແບບນີ້? ຢູ່ດີໆກໍໄດ້. ຊິພາໄປກິນເຂົ້າປຽກ. ຕອນນີ້ສວຍໆ ຕ້ອງກິນເຂົ້າປຽກ. ເຂົ້າປຽກໂລໂຊ ເຂົ້າປຽກຮ້ານນີ້ສຸດຍອດ ແລ້ວກໍຖືກອີກ. ແຕ່ກີ້ລາວຂາຍ 5000 ດຽວນີ້ລາວຫຍັບຂຶ້ນມາຂາຍ 7000. ໄປເບິ່ງບັນຍາກາດຮ້ານຂອງລາວ. ຕອນນີ້ຄົນອາດຈະຫຼາຍ ເພາະວ່າມັນເປັນຕອນສວຍ. Let's go. ໂອເຄ ຕອນນີ້ຍຸງມາຮອດອັນນ່າ ຮ້ານເຂົ້າປຽກໂລໂຊຮຽບຮ້ອຍລະ. ຂ້າງຫຼັງຂອງຍຸງນີ້ແຫຼະ. ດຽວມື້ນີ້ຊິຍ່າງເຂົ້າໄປເບິ່ງບັນຍາກາດພາຍໃນຮ້ານ ແລ້ວກໍຊິສັ່ງເຂົ້າປຽກກິນ. ລາວຂາຍນະ ແຕ່ກີ້ນະຂາຍ 5000 ກີບ ດຽວນີ້ລາວຫຍັບຂຶ້ນມາຂາຍ 7000. ຄືຂະໜາດແຕ່ກີ້ລາວເປີດຢູ່ນອກທາງ ແຕ່ດຽວນີ້ລາວຫຍັບເຂົ້າມາຂາຍຢູ່ໃນບ້ານລາວເອງແລ້ວ. ໃຜເຄີຍມາກິນໜ້າຈະຮູ້ດີ ຢູ່ໜອງທາ ແຊບສຸດ. ອັນນີ້ແມ່ນລູກຄ້າລາວເບິດເດ້ນີ້ ທີ່ວ່າຈອດລົດຢູ່ນີ້ຕອນນີ້. ມັນອາດຈະຫຼາຍກວ່ານີ້ ແຕ່ວ່າອັນນ່າ ມັນບໍ່ມີບ່ອນຈອດລົດ. ເຂົ້າໄປໃນຮ້ານນີ້ ຮ້ານຢູ່ຟາກຊ້າຍມືນີ້ແຫຼະ ເຕັມເລີຍ. ມາແລ້ວເຂົ້າປຽກຍຸງ. ອັນນີ້ແມ່ນຖ້ວຍ 7000 ກີບ. ຖ້ວຍ 7000 ກີບໄດ້ໂຄດຫຼາຍເລີຍ ເຫັນບໍ່? ໄດ້ຕອນ ໄດ້ຊີ້ນ ໄດ້ໄກ່. ອັນນີ້ຍຸງສັ່ງໄກ່ ບໍ່ໄດ້ສັ່ງໝູ. ແລກໆ ບີບບັກນາວໃສ່ກ່ອນ ເພີ່ມຄວາມສົ້ມ. ຍຸງມັກສົ້ມ ຍຸງກໍໃສ່ສອງປຽງ. ເປັນຄົນມັກກິນສົ້ມຢູ່ລະ ເພາະເປັນຄົນມີຫວານໃນໂຕຄົນເດ້. ໃສ່ນ້ຳຕານໜ້ອຍໜຶ່ງ ແລ້ວກໍໃສ່ບັກເຜັດ. ເຜັດ ບໍ່ໃສ່ເຜັດຫຼາຍ. ແລ້ວກໍໃສ່ກະທຽມ ກະທຽມບົດ. ໂອເຄ ຮຽບຮ້ອຍ. ຄົນໃຫ້ເຂົ້າກັນ ແລ້ວກໍຍ່ອງເຂົ້າປາກນະ. ໂອເຄ ແລ້ວຍຸງກໍກິນອີ່ມເປັນທີ່ຮຽບຮ້ອຍລະ. 7000 ກີບ ອີ່ມຢູ່ໄດ້ຮອດແລງເລີຍ. ກັບນ້ຳອີກຈຸກໜຶ່ງກໍເປັນ 11000 ກີບ ໂຄດຖືກ. ໃຜຢາກເລືອກຮ້ານທີ່ວ່າກິນແລ້ວຍ່ອມເຍົາເລື່ອງຂອງຊັບສິນ ມາຮ້ານນີ້ໄດ້ເລີຍ ສະບາຍ. ເຂົ້າປຽກໂລໂຊ ໜອງທາ ຈັດໄປ.